ຂໍໃຫ້ເປັນບຸນເປັນກຸສົນເບິດທຸກທ່ານທຸກຄົນ ໂຊກໃຫ້ໝານ ໃຫ້ຮັ່ງໃຫ້ມີ ຢ່າເຈັບ ສາທຸ ອະນຸໂມທະນາບຸນນຳຍາຍອອກເດີ. ແລ້ວກໍມີແມ່ອອກພາລຽ ມາຈາກເຊໂນ ໂມທະນາຮ່ວມບຸນອີກ 50,000 ກີບ ສາທຸ. ແມ່ອອກພະນົມໄພ ບ້ານໂພນສະອາດ 50,000 ກີບ ສາທຸ. ສາທຸ ອະນຸໂມທະນາບຸນເດີ ມີແຕ່ຄວາມສຸກຄວາມຈະເລີນ ສຸຂະພາບແຂງແຮງ ຍັງບອກຫຍັງເນາະ ຮະ ແມ່ນ້ຳຊົງພະ ອໍ ອະນຸໂມທະນາບຸນນຳໂຍມພໍ່ອອກແກ້ວ ມາແຕ່ບ້ານໃດເນາະ? ອໍ ມາແຕ່ສະຫວັນນະເຂດ ປະກອບສ່ວນຮ່ວມບຸນອີກ 50,000 ກີບ ສາທຸ. ຂໍອະນຸໂມທະນາບຸນນຳແມ່ອອກແສງທະວີ ບ້ານໄຊຍະມົງຄຸນ ໄດ້ໆໆ ເອົາ ຈະເລີນພອນເດີໂຍມແມ່ອອກເດີ. ຂໍຕົວຍາດໂຍມທ່ານໃດຢາກປະກອບສ່ວນຮ່ວມບຸນ ຂໍຈະເລີນພອນເຂົ້າມາເດີ. ແຈ້ງຊື່ສຽງລຽງນາມ ແຈ້ງຊື່ນາມສະກຸນ ບ້ານເມືອງແຂວງ ພໍ່ແມ່ຄູບາອາຈານຈະໄດ້ປະກາດລາຍຊື່ລາຍນາມ ອະນຸໂມທະນາບຸນໃຫ້ ເພື່ອຈະໄດ້ຈາລຶກໄວ້ໃນປະຫວັດພະພຸດທະສາສະໜາ ຈາລຶກໄວ້ໃນຫໍສະໝຸດຂອງວັດ ວ່າເຮົາກະຄືສ່ວນໜຶ່ງໃນການສ້າງສາພັດທະນາວັດວາອາຮາມ ຈາລຶກໄວ້ຄຸນງາມຄວາມດີ. ຂໍອະນຸໂມທະນາບຸນນຳແມ່ອອກເມືອງ ບ້ານນາເລົ່າ ປະກອບສ່ວນຮ່ວມບຸນອີກ 100,000 ກີບ ສາທຸ. ເປັນຕົວຜາຊາຍ. ເຂົາກໍຕ້ອງຊະນະຂອງເຂົາ ຕ້ອງໄດ້ຄວາມພຽນນະ. ເຮົາມີຄວາມພຽນ ເພິ່ນກໍຢ່າຮັກເດ້. ຄັນເມົາຫຼິ້ນເມົາກິນ ເພິ່ນບໍ່ໃຫ້ເດີ ເຮົາໃຫ້ການ. ຢ່າລືມເດີ ວັນທີ 19 ເດີ ສົງອະທິຖານໃຫ້ທ່ານເດີ. ວັນທີ 19 ບ່າຍ 2 ໂມງເປັນຕົ້ນໄປ ສົງກະດູກເພິ່ນ ເອົາງ່າຍໆຊະ ອະທິໃຫ້ທ່ານເດ້. ໃຫ້ທ່ານເຫຼືອມ ໃຫ້ທ່ານອາດ ໃຫ້ທ່ານນອນ ເຮົາວັນທີ 19 ເດີ. 19 ນີ້ຫົດໃຫຍ່ເພິ່ນເດ້ ຫົດອະທິໃຫ້ທ່ານນະ. ສ່ວນບຸນປີໃໝ່ເຮົາກໍຖືວ່າແລ້ວແລ້ວ.